ສະບາຍດີ ດຽວນີ້ກະ 6 ໂມງຕອນສວຍ ພວກເຮົາກະໄດ້ອອກມາ ເປັນບ້ານຂອງຄົນລາວ ໃນເມືອງເຟຣສໂນ ລັດຄາລິຟໍເນຍ. ບ້ານຫຼັງນີ້ກະຊິເປັນບ້ານຂອງນັກສິນລະປິນ ມື້ນີ້ກະຊິໄດ້ອອກມາເຈີກັນກັບອັນນ່າ ຊ່ອງຢູທູບເບີ ໄອກິ ມໍລະກົດ. ບ້ານແຖວນີ້ກະແບບສະໄຕລ໌ດຽວກັນເນາະ. ມາເບິ່ງດູວ່າເພິ່ນຊິມີລາຍການອີ່ຫຍັງມື້ນີ້. ຈັດໂຕະຈັດຕັ່ງມື້ນີ້. ສະບາຍດີ ສະບາຍດີ ສະບາຍດີເມືອງລາວຢູ່ໃນເອິກຫັ້ນເດີ. ໂອ້ ເອົາ ຈັດໂຕະຈັດຕັ່ງຊິມີລາຍການອີ່ຫຍັງນີ້ນະ? ມື້ນີ້ພວກເຮົາຊິມາຢ້ຽມຢາມຄະນະດອກຟ້າ ຄະນະໝໍລຳເລື່ອງດອກຟ້າເພັດລຳພອນ ເພິ່ນຊິທຳການສະແດງມື້ວັນເສົານີ້ ແລ້ວຊິມາລົມກັບເພິ່ນວ່າ ເພິ່ນຊິລຳຈັກມື້ ມື້ໃດ ງານອີ່ຫຍັງ ແລະ ຢາກໃຫ້ເພິ່ນເວົ້າສູ່ພີ່ນ້ອງຟັງ ຢູ່ສະຖານທີ່ໃດເນາະ ຢູ່ໃສ ມື້ໃດ ງານຫຍັງ ເນາະ. ຕອນນີ້ເຮົາຊິມາຖາມເພິ່ນ. ນີ້ເດີ ເມືອງເຟຣສໂນ ທ້ອງຟ້າກະສົດໃສດີ. ຕົ້ນດອກໄມ້ ກະຕົ້ນດອກຈຳປາ. ເອົາຊື່ເມືອງລາວໂລດແຫຼະ ບ້ານເຮົາໂລດ ລາວວຽງພັດທະນາ ຈົນມາຮອດ ຂ້ອຍຈະເຂົ້າຖ່າຍ. ໂອ້ ນຶກວ່າເອົາລະ ບໍ່ແມ່ນເນາະ. ຍັງ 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 ອ້າວ ມາຂໍເບິ່ງ ເວົ້າໃຫ້ຟັງຊະກ່ອນ ມາຂໍເບິ່ງສວນດອກໄມ້ຊະກ່ອນຊັ້ນນະ. ຢ່າຟ້າວຖ່າຍ ໃຫ້ຂ້ອຍລຽງເຫດການກ່ອນ. ເອີ ນຶກວ່າເປີດລາຍການແລ້ວຊັ້ນດອກ. ຈົນວ່າລາວມາ ສວນດອກໄມ້ພຸ້ນເນາະ. ປ່ວຍ ປ່ວຍ ອັນນີ້ແຫຼະບ້ານຂອງຄົນລາວ. ປີ 2004 ປີ 04 ດອກໄມ້ງາມ. ໄປນັ່ງວິວແຊ ບາດນີ້ ຜັກສະເມັກ. 2006 2005 2006 2007 ແລ້ວຈັ່ງຄ່ອຍໄທມາລະ ຈັ່ງຂໍຮ້ອງໃຫ້ຄືນມາເຮັດຄືເກົ່າ ຈັ່ງຄ່ອຍໄດ້ມາເລີ່ມລຳໃໝ່. ອໍ ແລ້ວກໍປ່ຽນຊື່ຄະນະ ເປັນຊື່ຄະນະລາວວຽງບັນເທີງສິນ. ອັນນີ້ກະຊິເປັນເຮືອນຂອງອ້າຍແຂກ. ໂອ້ ຕົ້ນໝາກ ໝາກນ້ຳນົມບໍ່ນີ້? ບໍ່ຮູ້ເນາະ. ນີ້ຕົ້ນຫຍັງນີ້? ຂໍຖາມອັນນີ້ກ່ອນໄດ້ບໍ່ອ້າຍ? ເອົາ ເວົ້າມາ. ອັນເຮືອນຫຼັງນີ້ເປັນເຮືອນຊື້ບໍ່ ຫຼືເຮືອນເຊົ່າ? ເຮືອນເຊົ່າ. ເຮືອນເຊົ່າເນາະ. ຈັກຫ້ອງນອນຫ້ອງນ້ຳນີ້ນະ? ຊິເອົາເລິກກວ່ານັ້ນ. ສາມຫ້ອງນອນ. ສາມຫ້ອງນອນ ຫ້ອງນ້ຳດຽວ. ແມ່ນ. ໂອ້ ເຊົ່າເປັນເດືອນ ເດືອນເທົ່າໃດນີ້ນະ? ຖ່າຍໃຫ້ພີ່ນ້ອງຕ່າງປະເທດ ຕ່າງລັດໄດ້ຮູ້ນຳ ເພາະວ່າແຕ່ລະລັດກໍບໍ່ຄືກັນເນາະ ຄ່າເຊົ່າ. ແມ່ນ. ແຕ່ໃນບ້ານນີ້ກໍຍັງບໍ່ຄືກັນ. ຮະ? ແຕ່ໃນບ້ານນີ້ກໍຍັງບໍ່ຄືກັນ. ບໍ່? ດຽວນີ້ເຂົາເຊົ່ານີ້ 1300. 1300. ແຕ່ຂ້ອຍເຊົ່າ 1000. 1000. 1000. ແຕ່ວ່າບ້ານຄົນຮູ້ຈັກກັນເນາະ. ນ້ອງຮັກ. ນ້ອງຮັກ. ໂອ້ ສົມພໍລະ. ຄັນບໍ່ແມ່ນນ້ອງຮັກນີ້ຢ້ານ ບໍ່ໄດ້ແລ້ວ. ປະມານ ອັນນີ້ເປັນພີ່ເປັນນ້ອງກັນເນາະ ຈັ່ງໄດ້ລາຄາຖືກນີ້. ແມ່ນ. ຄັນວ່າອັນຊ່ຳນີ້ນີ້ຢ້ານ 2000 ຂຶ້ນເມືອພຸ້ນໄດ໋ນີ້. ດຽວນີ້ໃດ໋. ຄ່າເຊົ່ານະ ແບບນີ້. ອາດຈະແມ່ນຊັ້ນວ່ານັ້ນນະ ອາດຊິແມ່ນວ່າຊັ້ນ. ເຮົາກໍບໍ່ຮູ້ເນາະ ເມືອງເຟຣສໂນ. ຕິດໄມບໍ່ນີ້? ບໍ່ ປະກອບອາວຸດ ປະກອບອາວຸດ. ເພິ່ນຊິມີລາຍການສຳພາດກັນໄດ໋ມື້ນີ້ນະ. ມື້ນີ້ພວກເຮົາມາເປີດໃຈພະເອກໃຫຍ່ດອກຟ້າເພັດລຳພອນ ເພິ່ນຊິເວົ້າສູ່ຟັງ. ເພິ່ນວ່າເປັນຫາງກະຮອກ. ແມ່ນບໍ່? ຄືຫາແຕ່ແນວກິນຫຼາຍເຈົ້າກໍໄດ້ ເຫັນອີ່ຫຍັງກໍເປັນແນວກິນໄປເບິດ. ຄົນບໍ່ທັນໄດ້ກິນເຂົ້າເນາະ. ຊ່ອງອ້າຍກີ້ນີ້ເພິ່ນພັດທະນາຫຼາຍເດ້ ເຫັນບໍ່? ມີຮອດ ແມ່ນ ໄມໂຄຣໂຟນຫຍັງ ເຮົານີ້ບໍ່ໄດ້ມີຫຍັງໄດ໋ເຮົານະ. ໂອ້ຍ ຢ່າເວົ້າໃຫ້ອາຍໄດ໋ເຖາະ. ເອົ້າ ກໍເວົ້າອີ່ຫຼີ. ແມ່ນ ແຕ່ມີ ໂຊຄິໄລໃສ່ແບບເຂົາສະແດງໜັງເນັບແຕ່ໃນຜົມ. ໂອ້ຍ ອັນນ່າ ຊ່ອງບ້ານນອກເຂົາຖ່າຍທຳແບບອັນນ່າ ຣຽວໆໂລດ ຄົນມັກແບບນັ້ນ. ບໍ່ຕ້ອງເວົ້ານຳຄົນລວຍດອກ. ເພິ່ນວ່າ ໂອ້ ບໍ່ລວຍຈັ່ງໃດ ເບິ່ງແມ່ເມືອລາວຫັ້ນ ຈັກໜ້ອຍເມືອອີກແລ້ວ ບໍ່ມີເງິນເມືອບໍ່ໄດ້ເດ້ບ້ານເຮົາ. ແມ່ນ. ກໍແມ່ນ ລວຍແລ້ວບໍ່ ເສດຖີເງິນລ້ານເວີຍ ເມືອລາວ ເມືອຮອດລາວພຸ້ນໃດ໋ ຈັ່ງໄດ້ເປັນເສດຖີເງິນລ້ານ. ໄດ້ຈັກລ້ານ? ໂອ້ຍ ແຕ່ລະເດືອນໄດ້ຈັກລ້ານ? ຮະ? ເຮັດອັນນີ້ເດືອນໜຶ່ງໄດ້ຈັກລ້ານ ເວົ້າໄດ້ບໍ່? ໂອ້ ກໍຫຼາຍລ້ານລະບໍ່? ຕາສະອອນເດ້ນະ. ຊື້ເຮືອນໄດ້ຈັກຫຼັງເດ? ຮະ? ຊື້ເຮືອນໄດ້ຈັກຫຼັງ? ບໍ່ໄດ້ແຫຼະ ຊື້ເຮືອນນະ. ຊື້ລົດມໍເຕີໄຊຊິໄດ້ຢູ່. ຊື້ລົດມໍເຕີໄຊຊິໄດ້ຢູ່. ສະບາຍດີເດີພີ່ນ້ອງເດີ ສະບາຍດີ FC ຄົນບ້ານນອກ ສະບາຍດີພີ່ນ້ອງທີ່ກຳລັງເບິ່ງຊ່ອງຄົນບ້ານນອກ ນະປັດຈຸບັນນີ້. ມື້ນີ້ຂ້າພະເຈົ້າ ກີ້ ມໍລະກົດ ຂໍທຳໜ້າທີ່ຕາງໜ້າຄົນບ້ານນອກ ມານັ່ງຢູ່ທາງຂ້າງສຸພາບບຸລຸດໜຶ່ງທ່ານ. ເອົາມືໄປແຕະເບິ່ງກ່ອນ. ສະບາຍດີ ສະບາຍດີ. ໂດຍ ແນະນຳຊື່ສຽງຮຽງນາມໃຫ້ພີ່ນ້ອງຮູ້ແດ່ອ້າຍ. ເອົາ ຜູ້ຂ້າແຂກນ້ອຍ ທະນູສິນ ສະບາຍດີເດີພີ່ນ້ອງຊາວ FC ເບິດທຸກຜູ້ທຸກຄົນ. ໂດຍ ຂ້າພະເຈົ້າກໍຢ່າຊິວ່າຊັ້ນວ່າຊີ້ ບາຍອ້າຍເພິ່ນກໍສະບາຍດີເດີອ້າຍເດີ. ສະບາຍດີ ສະບາຍດີກີ້. ໂດຍ ມື້ນີ້ຖືວ່າເປັນໂອກາດເລີກງາມຍາມດີເປັນພິເສດ. ນີ້ ເວົ້າອອກມາໃນຄຳຄົງຄຳກອນ ພີ່ນ້ອງກໍຊິພໍເດົາອອກຢູ່ດອກ. ເປັນເລີກງາມຍາມດີວ່າຊັ້ນຊະ. ເວົ້າຄືໝໍລຳເນາະ. ເປັນເລີກງາມຍາມດີ ໄດ້ມານັ່ງຢູ່ທາງຂ້າງອ້າຍເພິ່ນ. ໂອ້ຍ ໂທລະສັບຫາອ້າຍເພິ່ນ ຢາກມາເວົ້າມາລົມນຳ ເນື່ອງຈາກວ່າຂ້າພະເຈົ້າໄດ້ຍິນຂ່າວວ່າຢູ່ທາງເມືອງເຟຣສໂນເຮົາເນາະ. ແມ່ນລະ. ລັດຄາລິຟໍເນຍ ເຟຣສໂນເດີພີ່ນ້ອງ ຢູ່ວັດແທວແມນເດີ ມື້ວັນເສົາຊິມານີ້ແມ່ນບໍ່ອ້າຍ? ແມ່ນລະ. ວັນເສົາທີ 6 ທີ 7 ນີ້ໄດ໋ພີ່ນ້ອງ ເພິ່ນຊິມີງານໃຫຍ່. ເວົ້າສູ່ພີ່ນ້ອງຟັງແດ່ອ້າຍ ງານຫຍັງ? ເປັນງານເອົາກະດູກປູ່ອຸດົມເຂົ້າທາດ ຄັນຊິເວົ້າກະງານແຈກເຂົ້ານັ້ນລະ. ງານແຈກເຂົ້າ. ແມ່ນລະ. ໂດຍທີ່ວ່າໃນງານດັ່ງກ່າວນັ້ນ ຊິມີອ້າຍເພິ່ນນີ້ ອ້າຍຍາ ອ້າຍແຂກນ້ອຍ ທະນູສິນ ພ້ອມດ້ວຍຄະນະແມ່ນບໍ່ອ້າຍ? ແມ່ນໆ ຄະນະໝໍລຳເລື່ອງຕໍ່ກອນ. ຄະນະໝໍລຳເລື່ອງຕໍ່ກອນ ຊິໄດ້ ດອກຟ້າເພັດລຳພອນ ຊິໄດ້ໄປທຳການສະແດງຢູ່ທີ່ວັດນັ້ນ. ອໍ ຄະນະດອກຟ້າເພັດລຳພອນ ຊິໄດ້ໄປທຳການສະແດງຮັບໃຊ້ພີ່ນ້ອງຢູ່ໃນງານເອົາກະດູກປູ່ອຸດົມເຂົ້າທາດເນາະ. ແມ່ນ. ຢູ່ວັດແທວແມນ. ຈັກໂມງຫາຈັກໂມງ? ວັນເສົາອາດຈະເລີ່ມເຖິງ 6 ໂມງ 6 ໂມງແລງເຖິງ 11 ໂມງກາງຄືນ. 6 ໂມງແລງ. ວັນອາທິດຫັ້ນຊິເປັນ 6 ໂມງເຖິງ 8 ໂມງກາງຄືນ. ສອງມື້ເນາະ. ສອງມື້ ເສົາອາທິດ. ໂອ້ ມ່ວນກັນຍັງໄງ ມີເສຍຄ່າຜ່ານປະຕູບໍ່? ເລື່ອງນີ້ບໍ່ທັນຮູ້ນຳເຈົ້າພາບເພິ່ນເດີ. ບໍ່? ເພາະວ່າເພິ່ນບໍ່ທັນໄດ້ເວົ້າເລື່ອງໃດກັບເລື່ອງນີ້ເທື່ອ ເພາະວ່າເພິ່ນມີແຕ່ວ່າຮັບໜ້າທີ່ເປັນທາງໝໍລຳເສີຍໆ ບໍ່ໄດ້ເຮັດຫຍັງ. ຮັບໜ້າທີ່ໃນນາມລູກຫຼານລາວຊາວຄະນະ. ແມ່ນ. ດອກຟ້າເພັດລຳພອນ ສະແດງເລື່ອງຫຍັງ? ຍົກທີມໄປທຳການສະແດງຢູ່ຫັ້ນ ພ້ອມດ້ວຍຄະນະເນາະ. ແມ່ນ. ສະແດງເລື່ອງຫຍັງອ້າຍມື້ນັ້ນ? ເລື່ອງຈຳປາສີ່ຕົ້ນ. ໂອ້ ພີ່ນ້ອງເຄີຍໄດ້ຍິນບໍ່? ຜູ້ໃດເກີດຢູ່ບ້ານເຮົາອາດຈະເຄີຍໄດ້ຍິນ. ແມ່ນ. ສຳລັບຄົນບ້ານນອກນີ້ອາດຄິດບໍ່ອອກ ແມ່ນຫຍັງເລື່ອງຈຳປາສີ່ຕົ້ນ? ບໍ່ຮູ້ເດ້. ບໍ່ຮູ້ແມ່ນບໍ່? ເປັນນິທານໃນວັນນະຄະດີທີ່ແຕ່ພໍ່ແຕ່ແມ່ເນາະ ແຕ່ປູ່ຍ່າຕາຍາຍເຮົາເນາະ. ເປັນນິທານຄະຕິເຕືອນໃຈ ກ່າວຂານກັນມາ. ເພາະວ່າມັນມີ ຄົນດີຄົນຊົ່ວ. ຖ້າພີ່ນ້ອງຈະເບິ່ງ ໃຫ້ໄປເບິ່ງໃນມື້ນັ້ນ ອາດຊິເຫັນໃນເນື້ອເລື່ອງວ່າມັນເປັນແນວໃດ. ຖ້າເບິ່ງໝໍລຳກໍຢ່າສູ່ເບິ່ງແຕ່ພະເອກກັບນາງເອກ ໃຫ້ເບິ່ງ ໃຫ້ຟັງເນື້ອເລື່ອງພ້ອມ ເນື້ອຫາສາລະ ອາດຈະ ເຂົ້າໃຈໃນເນື້ອຫາສາລະ ການສະແດງ ມັນຄ້າຍໆກັນກັບລະຄອນ. ເວົ້າຢ້ຳອີກເທື່ອໜຶ່ງເດີ ນັ່ງລົມກັນດົນເຕີບແຫຼະ ພີ່ນ້ອງອາດຊິເຂົ້າໃຈບໍ່ ຫຼືບໍ່ເຂົ້າໃຈ ຂ້າພະເຈົ້າກໍບໍ່ໄດ້ອະທິບາຍພີ່ນ້ອງ. ຄືວ່າອ້າຍແຂກນີ້ເພິ່ນເປັນພະເອກໝໍລຳເລື່ອງ ຢູ່ຄະນະດອກຟ້າເພັດລຳພອນ. ແມ່ນ. ເນາະ ເພິ່ນຊິໄປຮັບໃຊ້ວັນເສົາວັນທິດມານີ້ ຄືອ້າຍເພິ່ນໄດ້ບອກເວລານີ້ ແຕ່ວ່າບໍ່ແນ່ໃຈວ່າຄ່າປີ້ເຂົ້າຜ່ານປະຕູ ບໍ່ທັນແນ່ໃຈ. ບໍ່ໄດ້ລ້ອມຜ້າຕິ ບໍ່ໄດ້ເຮັດຄືຢູ່ບ້ານເຮົາຕິ ບໍ່ມີການລ້ອມຜ້າ. ບໍ່ມີການລ້ອມຜ້າ. ບໍ່ມີ ບໍ່ມີ. ຢ່າງສູງກໍຊິຂັບລົດເຂົ້າໄປກໍໂດເນເຊິນຄືຜ່ານໆມາ. ແມ່ນໆໆ ຄືຜ່ານມານັ້ນແຫຼະ. ແລະ ໂດຍ ພີ່ນ້ອງຈະໄດ້ພົບກັບພະເອກໃໝ່. ນີ້ ເອົາວ່າມາ. ແຕ່ກ່ອນນັ້ນກະຮັບໜ້າທີ່ເປັນພະເອກ ສຳລັບອ້າຍ ຕໍ່ມາກະ ແມ່ນ ຕໍ່ມາກະມາໄດ້ເພັດນ້ອຍນີ້. ອໍ ມາໄດ້ເພັດນ້ອຍເຂົ້າມາ. ເພັດນ້ອຍດອນໄຊ ແມ່ນບໍ່? ແມ່ນ ແລ້ວຕໍ່ມາກະມາໄດ້ສົມປອງນ້ອຍນີ້. ສົມປອງ ສີບຸນເຮືອງ. ແມ່ນ ກໍເລີຍລາອອກຈາກພະເອກໄປເປັນພໍ່ພະຍາ. ບາດນີ້ພໍ່ພະຍາຂາດກໍກັບມາເປັນພະເອກ. ບາດນີ້ ໂອ້ ບາດນີ້ຕະຫຼົກຂາດກໍໄດ້ໄປເປັນຕະຫຼົກ. ອ້າຍຫັ້ນນະ? ແມ່ນ ຮັບໜ້າທີ່ໄດ້ທຸກຢ່າງ. ໂອ້ຍ ສະມາຮັບໜ້າທີ່ຫຼາຍແທ້. ຄັນໂຕໃດຂາດກໍຕ້ອງໄດ້ໄປສວມຮອຍໂຕນັ້ນ ເພາະວ່າມັນບໍ່ມີຜູ້ໃດເຮັດໄດ້. ຈັກຄົນຢູ່ໃນຄະນະອ້າຍ? ດຽວນີ້ກໍຊິປະມານເກືອບ 10 ຄົນ. ເກືອບ 10 ຄົນ. ເພາະວ່າຍັງສອງຄົນບໍ່ມາເດ້. ຢູ່ບ້ານເຮົານີ້ຫ້າແລ້ວ. ຢູ່ໃນເຟສໂນເຮົານີ້ເບິດບໍ່ນີ້? ມີໄອດາໂຮ ໄອດາໂຮຜູ້ໜຶ່ງ. ໄອດາໂຮ ບອຍຊີ ໄອດາໂຮ. ແມ່ນ ກໍຄືຄົມສັນນີ້ກໍບໍ່ໄດ້ມາ. ໂອ້ ຄົມສັນ ຄຳສອນ. ແມ່ນ ຄົມສັນກໍບໍ່ໄດ້ມາ. ເພິ່ນກໍເຄີຍແຈມນຳພວກອ້າຍຢູ່ຜ່ານມາວ່າຊັ້ນຊະ. ໂອ້ ລຳມ່ວນເດີ ລຳມ່ວນໄດ໋ຄົມສັນນະ. ບາດນີ້ເພິ່ນກໍວ່າຢ້ານໄປບໍ່ໄດ້ ຖ້າໄປບໍ່ໄດ້ນີ້ກໍຊິຈັບຄົນເຮົານີ້ໃສ່ຢູ່ນີ້. ແມ່ນຜູ້ໃດເນາະຊິຖືກເລກບາດນີ້ ລຸ້ນເບິ່ງນຳກັນ. ແລ້ວກໍຊິມີອາຈານຄຳຕາ ຊິມາຮັບໜ້າທີ່ເປັນຕາຍາຍຈັ່ງຊີ້. ອ້າຍກໍຊິໄດ້ ໝາຍເຖິງພໍ່ອິນຕາບໍ່ ຫຼືພໍ່ຄຳຕາ? ຄຳຕາ ຄຳຕາ ມູນິໄຊນີ້. ໂອ້ ຜູ້ລາວມັກລຳອັນເຊີນພະບອກພະເວດ. ນັ້ນແຫຼະ ອັນລຳເຊີນພະເວດນີ້ກໍມາເອົາກອນນຳເອື້ອຍເຈົ້ານີ້. ໂອ້ ແມ່ນຫວາ? ເອື້ອຍເຈົ້ານີ້ຂຽນກອນໃຫ້ ແຕ່ງກອນລຳໃຫ້. ບອກບົດໃຫ້ວ່າໃຫ້ສະແດງເປັນໂຕນັ້ນ ໂຕນັ້ນ ໂຕນັ້ນ. ລາວກໍມາເລີ່ມເປັນໝໍລຳຢູ່ນີ້. ໂອ້ ພໍ່ຄຳຕານີ້ເນາະ. ແມ່ນ. ແຕ່ກ່ອນຂ້າພະເຈົ້າໄດ້ໄປເບິ່ງເພິ່ນອັນເຊີນພະເວດຢູ່ວັດ ວັດອໍແຣນ ອໍແຣນ. ກໍກັບເອື້ອຍເຈົ້ານີ້ແຫຼະ. ກັບເອື້ອຍນີ້ຫວາ? ແມ່ນແລ້ວ ກັບວັດຊີເດີເຈົ້າ ກໍຕອນເອີ້ນໄປເປັນ ໄປເຊີນພະເວດໃຫ້ນັ້ນເດ. ໂອ້ ບາງປີກາຍນີ້ເນາະ. ແມ່ນ. ເອີ ເອີ ເອີ. ວັດໂອເລນແດ່ ວັດຖະໜົນ ວັດວໍນັດນີ້ແດ່. ກໍຖືວ່າໄດ້ຮັບງານຫຼາຍງານ. ແຕ່ກ່ອນນັ້ນ ເລີ່ມຕົ້ນນັ້ນ ເລີ່ມແລກລະແມ່ນວັດອາຈານສີກາງ ວັດວໍນັດນີ້ ເລີ່ມເຮັດພະເວດ ເຊີນພະເວດນີ້. ພວກອ້າຍກໍ ຕອນນັ້ນກໍອ້າຍກໍເປັນພະເວດ ເພິ່ນກໍເປັນແມ່ມັດທີ. ພໍ່ຕານີ້ກໍເປັນພໍ່ສີຊົນໄຊ. ເອື້ອຍຄຳນີ້ກໍເປັນແມ່ບຸດສະດີ ຄຳ ດຽວນີ້ເພິ່ນຢູ່ເມືອງເສດ ເພິ່ນຊາວຮ້ອງຊາວລຳແລ້ວ ແກ່ໂຕແລ້ວ. ອັນບາງໜຶ່ງນີ້ອ້າຍເວົ້າວ່າມີນັກສະແດງມາຈາກບອຍຊີ ໄອດາໂຮ ແມ່ນບໍ່? ຊື່ຫຍັງນະ? ບຸນມີນັ້ນເດ ບຸນມີ ບຸນມີນ້ອຍສຽງສະຫວັນນະ. ບຸນມີນ້ອຍສຽງສະຫວັນ ເພິ່ນຊິຮັບບົດບາດຫຍັງວັນເສົານີ້? ເພິ່ນຊິເປັນພະເອກ. ຊິເປັນພະເອກອີກ. ຫ້ວຍ ມາພະເອກຫຼາຍແທ້. ໂອ້ ສີ່ຕົນເນາະ ກັບຈຳປາສີ່ຕົນ. ໂອ້ ຂໍໂທດ ຂໍໂທດ ຂ້າພະເຈົ້າລືມເຂົ້າໂຄງ. ອັນນີ້ຊິບໍ່ທັນບອກວ່າຜູ້ໃດແດ່ ໃຫ້ພີ່ນ້ອງໄປເບິ່ງເອງ. ນາງເອກເດ ໄດ້ມາແຕ່ໃສ? ນາງເອກນີ້ອຸບໄວ້ກ່ອນ. ອຸບໄວ້ກ່ອນ ບໍ່ທັນບອກ. ເອົານາງເອກແມ່ເນາະ ເລີ່ມນາງເອກແມ່ ຖ້າບໍ່ແມ່ນເອື້ອຍເຈົ້າກໍຊິແມ່ນອັນ ສຸດາ ສຸດາສາລະຄາມ. ຍາເອື້ອຍສຸດາ ດາວນ້ອຍສາລະຄາມ. ແມ່ນ. ມາຈາກ ຊາກຣາເມນໂຕ ສະຕັອກຕັນ ຊາກຣາເມນໂຕເນາະ. ຊາກຣາເມນໂຕ. ໂອ້ ຖ້າບໍ່ແມ່ນສອງຄົນນີ້ກໍແມ່ນຜູ້ໃດຜູ້ໜຶ່ງແຫຼະ. ອໍ ໂອເຄ. ກະຊິແມ່ນ ກະຊິຫຼາຍຢູ່ຕົວະນາງເອກເນາະ ເພາະວ່າຈຳປາສີ່ຕົ້ນ ແຕ່ລະຕົ້ນມັນກະມີຄູ່. ແມ່ນ. ນາງເອກຕ້ອງສີ່ເດ້ແມ່ນບໍ່? ແມ່ນ. ພະເອກສີ່ແມ່ນບໍ່? ແມ່ນ ແຕ່ວ່າຊິບໍ່ບອກ ຊິບໍ່ບອກວ່າຜູ້ໃດແດ່. ອໍ ໂອເຄ ໂອເຄ. ໃຫ້ພີ່ນ້ອງໄປເບິ່ງເອົາເອງ. ບາງໜຶ່ງນີ້ອ້າຍບອກວ່າມີປະມານ 10 ຄົນຢູ່ໃນຄະນະ ຄະນະຂອງພວກອ້າຍນີ້ຕັ້ງດົນແລ້ວບໍ່? ຄະນະແລກນັ້ນກະແມ່ນລາວວຽງພັດທະນານີ້ຈະ 86 ເດ້. ຕັ້ງຄະນະຂຶ້ນມານີ້. ແມ່ນ. ເປັນລາວວຽງພັດທະນາແຕ່ກ່ອນ. ເປັນລາວວຽງພັດທະນາ ເລີ່ມມາຕໍ່ມາຕໍ່ມາຈົນວ່າອາຈານເພິ່ນບໍ່ສະບາຍ ຢຸດຄະນະໄປ 4 ປີ 5 ປີ ຈາກສຸຂະພາບເພິ່ນບໍ່ແຂງແຮງ ແລ້ວກະເລີຍມາເລີ່ມຂຶ້ນໃໝ່ນີ້ກະແມ່ນມາຕັ້ງຄະນະໃໝ່ອີກ ຂຶ້ນມາອີກ ຊື່ວ່າລາວວຽງບັນເທີງສິນ. ຈາກລາວວຽງພັດທະນາມາເປັນລາວວຽງບັນເທີງສິນ ກະຍັງແມ່ນທີມເກົ່ານີ້. ຄົນໃໝ່ເຂົ້າມາແດ່ ຄົນເກົ່າອອກໄປແດ່. ຄົນເກົ່າອອກໄປ ຄົນໃໝ່ເຂົ້າມາ. ຖາມອ້າຍແດ່ ງານວັນເສົາວັນທິດຊິມານີ້ ມີຮ້ານຄ້າຮ້ານຂາຍຄືເກົ່າ ຄືງານປົກກະຕິບໍ່? ໂອ້ ເລື່ອງນີ້ຕ້ອງໄດ້ໄປຖາມອັນນັ້ນ ຄະນະກຳມະການເພິ່ນເດີ ເພາະວ່າທາງພີ້ບໍ່ໄດ້ຮູ້ນຳເພິ່ນ ເພາະວ່າມີໜ້າທີ່ຮັບການສະແດງຢ່າງດຽວ ແຕ່ວ່າເລື່ອງທາງພົວພັນທາງວັດນັ້ນແມ່ນຕ້ອງໄປຖາມກຳມະການເພິ່ນ. ເພາະວ່າຊາວບ້ານເຮົາເນາະ ຄັນມີໝໍລຳເລື່ອງເນາະ ຈະມີພວກແມ່ຄ້າແມ່ຂາຍເປັນແຖວໄຕ້ໄຟນັ້ນ ຫ້ວຍ ບັນຍາກາດ ເລື່ອງຂາຍສິ່ງຂາຍຂອງຕ້ອງມີຢູ່ແລ້ວ ຈັ່ງໃດກໍຕ້ອງມີຢູ່ແລ້ວ ແຕ່ວ່າຊິໜ້ອຍຊິຫຼາຍນັ້ນບໍ່ຮູ້. ເຂົ້າຫຼາມປີ້ງໄກ່ເນາະ ສາວຕະກຽງນ້ອຍ. ແມ່ນ. ແມ່ນແຫຼະເນາະ ມັນຕ້ອງຈັ່ງຊັ້ນແຫຼ້ວ. ລຳ ອັນອ້າຍເວົ້າວ່າຫວ່າງໜຶ່ງນີ້ ວັນເສົານີ້ຮອດ 5 ໂມງເຖິງ 11 ໂມງ ມັນຊິຈົບເລື່ອງ 6 ໂມງ. 6 ໂມງເຖິງ 10 ຂໍໂທດ 6 ໂມງເຖິງ 11 ໂມງ ມັນຊິຈົບເລື່ອງຢູ່ບໍ່ອ້າຍ? ເລື່ອງນີ້ບໍ່ຈົບ. ບໍ່? ຈັ່ງໃດກໍບໍ່ຈົບ. ຈຳປາສີ່ຕົ້ນນີ້ຍາວເຕີບໃດ໋. ຍາວ. ຫວາ? ໃນບັນດານິທານຜ່ານມາ ເລື່ອງນີ້ຍາວທີ່ສຸດ. ເພື່ອສີ່ໂຕນັ້ນຊິອອກ ເບິດໄປແລ້ວ 2 ຊົ່ວໂມງ. ແມ່ນບໍ່? ແມ່ນ. ບໍ່ມີການຍ້ອນລັດຕັດຕອນອີ່ຫຍັງຕ່າງໆ ມັນກໍມີຢູ່ຕິເນາະ. ອາດຈະມີ ຕ້ອງມີຢູ່ແລ້ວ ເພາະຕ້ອງບົດໃດທີ່ບໍ່ສຳຄັນ ເຮົາຕ້ອງຕັດອອກ. ຫຍໍ້ເຂົ້າໃສ່ແຕ່ບົດທີ່ສຳຄັນ ເພື່ອໃຫ້ກັນກະຊັບເຂົ້າ ເພື່ອຊິໄດ້ໄປພົບພະລືສີນີ້ກໍຈະໄດ້ຕັດອອກ. ກໍຕ້ອງໄດ້ຕັດອີກ. ຕ້ອງໄດ້ຕັດ. ຄັນວ່າສັ້ນບໍ່ຈົບ. ບົດສັ້ນໆ ເຮົາບໍ່ຕ້ອງເອົາໃສ່ກໍໄດ້ ພາກເອົາ. ອໍ ໂອເຄ. ມັນບໍ່ຄືບ້ານເຮົາ ຄັນບ້ານເຮົານີ້ ເລີ່ມແຕ່ 6 ໂມງຈົນຊອດແຈ້ງ ຈົບ. ຕາເວັນຮາກເລືອດ ຄືບ້ານເຮົາວ່າເນາະ. ໂອ້ ຍາຄູຕີກອງເພນພຸ້ນແຫຼະ ຈົບ. ຖືວ່າຈັ່ງໃດຈັ່ງໃດ ມື້ນີ້ທີ່ອ້າຍເວົ້າວ່າວັນເສົາວັນທິດນີ້ຊິມີງານ ຈັ່ງໃດກໍຝາກໃຫ້ພີ່ນ້ອງມາເບິ່ງມາຊົມມາເຊຍເອົາເນາະ. ແມ່ນ ຂໍຝາກພີ່ຝາກນ້ອງໃຫ້ມາສະໜັບສະໜູນໝໍລຳເລື່ອງຢູ່ອາເມລິກາແດ່ເດີ. ຂໍຖາມແດ່ ຄະນະໝໍລຳເລື່ອງອ້າຍຢູ່ອາເມລິການີ້ ນ້ອງເຫັນຊຸດທີ່ເຂົາເຈົ້າໃສ່ເລື່ອງນີ້ຍາກນີ້ຫຍັງ ແພງບໍ່? ສະເພາະຊຸດອ້າຍນີ້ຊຸດລະ 800 ໂດລາ. ໂດລາ? ແມ່ນ. ໂອ້ໂຫ. ຖ້າຊິເປັນຊຸດສີຂຽວນັ້ນ ຂຽວອ່ອນນັ້ນ 1,000 ປາຍ. ໂອ້ ມັນຂຶ້ນກັບລາຍແລ້ວກໍສີຫວາ? ເພັດ ເພັດ. ຖ້າເປັນເພັດໜາມເຕີຍແພງທີ່ສຸດ. ໄປຊື້ມາແຕ່ໃສ? ສັ່ງຕົງຈາກເມືອງໄທໂລດ. ໂອ້ ສັ່ງຈາກຮ້ານວັດຕົວແລ້ວກໍສົ່ງໄປ ສົ່ງໄປ ເຂົາກໍຕັດມາໃຫ້ ຢາກໄດ້ແບບໃດເຂົາກໍສົ່ງແບບມາໃຫ້ເບິ່ງ ເຮົາກໍເລືອກເອົາ. ໂອ້ ວັດຕົວເອງສົ່ງໄປໂລດ. ທີ່ພີ່ນ້ອງເຫັນເຫຼື້ອມຍາມໆໃນງານ ທີ່ຜ່ານມາ ຫຼາຍໆຄົນອາດຈະເຄີຍເຫັນພວກອ້າຍເຂົາສະແດງເນາະ. ແມ່ນ. ຢູ່ຕ່າງລັດຕ່າງເມືອງເນາະ ຊຸດທີ່ເພິ່ນໃສ່ຫັ້ນ ຕ່ຳສຸດ 800 ໂດລາແມ່ນບໍ່? ຕ່ຳສຸດ ເປັນຊຸດຄືຊຸດສົມປອງນີ້ 600 ຕ່ຳສຸດ 600. ຕ່ຳສຸດ 600 ໂດລາ. ບາງໜຶ່ງອ້າຍເວົ້າວ່າສີຂຽວຫຍັງເກາະ? ສີຂຽວ ສີຂຽວອ່ອນນັ້ນ. ສີຂຽວອ່ອນແພງສຸດ. ຂອງອ້າຍແພງທີ່ສຸດ. ຂຶ້ນກັບອີ່ຫຍັງເກາະ? ເພັດໜາມເຕີຍ. ເພັດໜາມເຕີຍ. ເພັດໜາມເຕີຍມັນຊິເປັນແກ້ວເມັດນ້ອຍໆ ຄືຫົວແຫວນນັ້ນ ຄືຫົວແຫວນເພັດນະ. ຈະແພງ ແພງທີ່ສຸດ ເອົ້າ ເມັດໜຶ່ງ 10 ບາດ. ເວົ້າມາທັງເບິດທັງມວນນີ້ ນັກສະແດງມາແຕ່ຕ່າງລັດຕ່າງເມືອງນີ້ ລ້າງມືມາຊຸບເອົາຊຸດນຳອ້າຍພີ້ຕິນີ້ ຊຸດທີ່ສະແດງນັ້ນແມ່ນຂອງອ້າຍເບິດວ່າຊັ້ນ. ແມ່ນ. ອຸ້ຍ ຄິດວ່າແມ່ນຊຸດໃຜຊຸດມັນ ເອົາຈັກຊຸດບໍ່ຄົນບ້ານນອກ? ເຈົ້າເຫັນເພັດນ້ອຍໃສ່ສີຂາວຫັ້ນບໍ່? ແພງສຳລັບເຮົາ. ຂ້ອຍຢາກເຫັນຄົນບ້ານນອກ ເພັດນ້ອຍໃສ່ສີຂາວນັ້ນ ນັ້ນກໍ 800 ປາຍ 870 ບາດ ບໍ່ໄດ້ລວມຄ່າຝາກ. ໂອ້ ຄ່າຝາກ 300 ຄ່າຝາກມາ 300 ໂດລາ. ແມ່ນ ໂອ້ຍ ຫຼິ້ນພັນ 300 ໂດລາ ຊຸດໜຶ່ງຫັ້ນນະ ໂອ້ຍ ເປັນພັນ. ບັດເວລາສະແດງເດ້ອ້າຍ ກາງຄ່ຳກາງຄືນໄດ້ປ່ຽນຊຸດ ເຮັດຈັ່ງໃດມັນປ່ຽນຊຸດຕະຫຼອດຫັ້ນ? ປ່ຽນກັນເອງບໍ່ ຫຼືວ່າຊຸດໃຜຊຸດມັນ? ເອົາມາແຕ່ໃສລະ? ຊຸດໃຜຊຸດມັນບໍ່? ບໍ່ແລ້ວ ຊຸດໃນບລັອກນັ້ນລະ ກະຊຸດຜູ້ດຽວນີ້ລະ. ຖາມແດ່ ຈັກຊຸດທີ່ອ້າຍມີດຽວນີ້? ຊຸດຜູ້ຊາຍ ຈັກຊຸດ? 15. ເຮີ້ຍ ຂອງເອື້ອຍເຈົ້າຫັ້ນ ບໍ່ແມ່ນຊິ 30 ແລ້ວບໍ່? 15 ຂ້າພະເຈົ້າຊິໄລ່ຊຸດໜຶ່ງ 600 9000 ໄລ່ສະເພາະ 600 ໄດ້ ບໍ່ທັນໄດ້ໄລ່ຊຸດລະພັນ. ຄືວ່າສຳລັບອັນນັກສະແດງຊາຍວ່າຊັ້ນຊະ ນັກສະແດງຍິງເດ ແພງບໍ່ຊຸດເຂົາເຈົ້າ? ໂອ້ ນີ້ແຮງໜັກນີ້ ຊຸດລະ 1200 ຊຸດລະ 1100 ຊຸດລະ 1400 ຊິມີຢູ່ເກືອບ 30 ລະມັ້ງ ຂອງແມ່ຍິງຫັ້ນ. ແມ່ນ. ບາດນີ້ລູກຫຼານລາວຊາວຄະນະດອກຟ້າເພັດລຳພອນນີ້ ມີແມ່ຍິງຈັກຄົນບາດນີ້? ສີ່ຄົນນີ້ກໍຊິ ພາຍໃນມື້ນັ້ນກໍຊິໄດ້ໃສ່ຜູ້ລະຊຸດເທົ່ານັ້ນ. ປາດທິໂທ ຄົນບ້ານນອກ ແມ່ຍິງ 30 ຊຸດ ແຕ່ນັກສະແດງເພິ່ນມີແຕ່ສີ່ຄົນ ຖະໜັດປ່ຽນຊຸດເນາະ. ໂອ້ ໂອ້ ຄັນແມ່ນຂ້ອຍນີ້ລຳເຄິ່ງກ່ອນນີ້ ຂ້ອຍກັບເຂົ້າມາປ່ຽນຊຸດໄດ້ຂ້ອຍ. ອອນຊອນ ເອົາຈັກຊຸດບໍ່? ຖາມອີກເທື່ອທີສອງ ຢາກເຫັນຄົນບ້ານນອກໃສ່ຊຸດເຫຼື້ອມໆ ຕອນບໍ່ລຳກໍໄດ້ ຈະໄປຢືນແອັກທ່າ. ບໍ່ໄລ່ຊຸດຄອນເສີດເດ້. ຍັງບໍ່ ໂອ້ ຊຸດຄອນເສີດທີ່ແບບວ່າແຕ່ງອອກມາເຫຼື້ອມໃຫຍ່ໆ ແລ້ວກໍຮ້ອງເພງຕະຫຼອດ ເຕັ້ນຕະຫຼອດຫັ້ນ. ແມ່ນ ເປັນເສື້ອແວັດເຫຼື້ອມໆນັ້ນ ຊຸດແວັດເຫຼື້ອມໆນັ້ນນະ. ໂອ້ ພໍນຶກພາບອອກ ເຂົາເຈົ້າໃສ່ລອງເທົ້າແລ້ວ ມັນຄ້າຍໆເສື້ອແວັດ ເສື້ອກັກຫັ້ນຫວາ? ແມ່ນ ມັນຊິເປັນຊຸດ. ໄປສະແດງມາແຕ່ລະງານນີ້ ອ້າຍໄດ້ເງິນທິບຫຼາຍບໍ່? ເງິນທິບແບ່ງປັນກັນເທົ່າໃດ? ເງິນທິບນີ້ລວມ ທິບລວມ ເປັນທິບລວມ. ເທນເນຊີກັບລຸຍຊີອານາ ໄດ້ຫຼາຍ. ເທນເນຊີນີ້ລວມທັງຄ່າຕົວໝໍລຳກັບເງິນທິບລວມກັນ ເບິດຄະນະໃດ 9000 ປາຍ. ປາດທິໂທ ປາດທິໂທ ແຕ່ບໍ່ຄຸ້ມຄ່າ. ບໍ່ຄຸ້ມຄ່າ. ຢ່າໄປຫັກຄ່າຊຸດເດ້. ຍັງບໍ່ທັນໄດ້ຫັກຄ່າຊຸດເທື່ອເດ້. ໂອ້ ຢ່າໄປຫັກ. ໃນ 9000 ນີ້ ຕ້ອງໄດ້ໄລ່ນັກ ນ້ຳມັນ ຄ່າຕົວເຄື່ອງບິນ ຄ່າເຊົ່າລົດ. ຕົວເຄື່ອງບິນນີ້ ອ້າຍໝາຍເຖິງບາງຕົວນັກສະແດງເຂົາມາ ແມ່ນ ບິນມາບໍ? ແມ່ນ ບາງ ຄືຈັ່ງໄອດາໂຮບິນ ອິລິນອຍບິນມາ. ບິນໄປພຸ້ນ. ຄ່າດົນຕີກໍຢູ່ໃນຫັ້ນ. ຄ່າດົນຕີຫັກອອກ ມາລວມຕົວ ມາລວມທັງເງິນທິບ ທັງເງິນຄ່າຈ້າງ ລວມກັນ 9000 ນີ້ມາຫັກອອກ ແບ່ງປັນກັນ ເຫຼືອຄ່ານ້ຳມັນ ເຫຼືອຄ່າຕົວເຄື່ອງບິນ ເຫຼືອຄ່າເຊົ່າລົດ ແລ້ວຈັ່ງຄ່ອຍມາແບ່ງ. ອໍ ຕາມກຳນົດ ພະເອກໄດ້ສ່ຳໃດ ນາງເອກໄດ້ສ່ຳໃດ ໂຕໂກງໄດ້ສ່ຳໃດ ພໍ່ພະຍາໄດ້ສ່ຳໃດ ຫາງເຄື່ອງໄດ້ເທົ່າໃດ. ສະແດງວ່າຄ່າຕົວກໍບໍ່ຄືກັນ ແລ້ວແຕ່ບົດບາດ ແລ້ວແຕ່ບົດບາດ. ຈະມີປິດໄວ້ນະ. ເວົ້າກັນມາຮອດນີ້ກະ ຂ້າພະເຈົ້າກະພາພີ່ນ້ອງມາຟັງການເລົ່າບອກເລົ່າຂອງຍາຍແຂກນ້ອຍ ທະນູສິນ ເພິ່ນຕັ້ງຄະນະມາຈັ່ງໃດ ກໍບໍ່ໄດ້ລົງເລິກດອກເນາະອ້າຍເນາະ. ເປົ້າໝາຍຫຼັກໆ ຢາກມາເວົ້າສູ່ພີ່ນ້ອງຟັງວ່າ ເພິ່ນກຳລັງຊິມີງານແມ່ນບໍ່? ແມ່ນໆ ໃນມື້ວັນເສົາວັນທິດນີ້ ຢູ່ວັດແຖວແມນເນາະອ້າຍເນາະ. ແມ່ນ ແລ້ວກະໄດ້ເຈາະຈີ້ມບັນຫາຜ່ານມາຫຼາຍຢ່າງ ຂໍ້ຫຍຸ້ງຍາກກັບຂໍ້ສະດວກຂອງໝໍລຳເລື່ອງຢູ່ອາເມລິກາເນາະ ແມ່ນ ຢູ່ຕ່າງແດນເນາະ. ແມ່ນ ດອກຟ້າເພັດລຳພອນເດີພີ່ນ້ອງເດີ ພໍ້ກັນກັບທາງທີມງານເພິ່ນ ມື້ວັນເສົາ ວັນອາທິດເນາະອ້າຍເນາະ. ແມ່ນລະ. ສຳລັບມື້ນີ້ກະມ້ວນທ້າຍການສົນທະນາກັນ ຂອບອົກຂອບໃຈຫຼາຍໆ ຂອບໃຈ ທີ່ອ້າຍແບ່ງເວລາມາໃຫ້ພວກເຮົາໄດ້ເວົ້າໄດ້ໂລມນຳ ແລະກະໄດ້ຮູ້ເຖິງວ່າຄວາມເປັນໄປເປັນມາຂອງຄະນະດອກຟ້າເພັດລຳພອນ ກະຄືອ້າຍເພິ່ນເວົ້າເນາະ ປ່ຽນຊື່ມາຫຼາຍແລ້ວ ຕັ້ງຄະນະຕັ້ງແຕ່ປີ 1986 ແມ່ນບໍ່? ແມ່ນລະ. ຖ້າວ່ານ້ອງຈຳບໍ່ຜິດ ກະຈົນມາຮອດດອກຟ້າເພັດລຳພອນ ສາມສີ່ຊື່ເນາະ. ແມ່ນ. ແຕ່ວ່າກະຈັ່ງໃດຈັ່ງໃດກະຝາກໃຫ້ພີ່ນ້ອງເຮົາ ຜູ້ໃດມີເວລາມາເບິ່ງມາຊົມມາເຊຍ ມາປູສາດເຊຍໜ້າຮ້ານໄດ້ບໍ່ມື້ນັ້ນ? ໄດ້. ບໍ່ສັ່ງດອກ ເຕີຍໂສກ ເຕີຍໂສກ ບໍ່ສັ່ງດອກ ຊິນັ່ງເບິ່ງ. ວິຈິດຕານັ້ນ ທີແລກກະປູສາດເຕັມ ຜູ້ເຖົ້າຜູ້ແກ່ນັ່ງ ປາດ ທຸກຄົນນີ້ ບຸນປີໃໝ່ບ້ານເຮົາໜ້ອຍໂພດ ບ້ານເຂົາພິລຶກໂພດ. ເຂົາຈະມາເບິ່ງໝໍລຳເລື່ອງຫັ້ນ. ແມ່ນ. ໂອ້ ບັດດຶກມາສາດຈັກໄປໃສເບິດ. ໝຸນເອເລ ໄວລຸ້ນ ໄວລຸ້ນໜ້າຮ້ານ ໄວລຸ້ນເຊຍໜ້າຮ້ານ ໄຫງງ່ອງເລີຍແມ່ນບໍ່? ໂອ້ໂຫ ເຂົາດຶງກຳກະດຳລົງໄປຕາລ່າງພຸ້ນ. ໂອ້ ໄປຍ່ອງຢູ່ຕາລ່າງພຸ້ນ. ບໍ່ມີບໍ່ ແບບອັນເອົາໄມ້ສັງໄພກວາດຄືຢູ່ບ້ານເຮົາ ທາງໜ້ານັ່ງລົງ ທາງໜ້ານັ່ງ ນັ່ງຫຼາຍ ນັ່ງຫຼາຍກັນ ຈັບໄມ້ສັງໄພຄົນລະສົ້ນກວາດ ຕຳຫົວໂປະ ນັ່ງລົງ. ບໍ່ມີເນາະ. ບໍ່ມີ ບໍ່ມີ. ເອົ້າ ມາເບິ່ງນຳກັນພີ່ນ້ອງ ມື້ວັນເສົາ ວັນອາທິດ. ແມ່ນລະ. ພົບກັບເລື່ອງ ຈຳປາສີ ຈຳປາສີໂທນ ຈາກລູກຫຼານລາວຊາວຄະນະ ດອກຟ້າເພັດລຳພອນ. ຝາກແດ່ເດີພີ່ນ້ອງເດີ ຝາກແດ່ເດີ. ພໍ້ກັນເດີພີ່ນ້ອງເດີ ພໍ້ກັນວັນເສົາວັນອາທິດ. ໂດຍ ເອົ້າ ຂອບໃຈອ້າຍ ຂອບໃຈຫຼາຍໆ. ເຈົ້າ ເຈົ້າ ຂອບໃຈຫຼາຍໆ ຂອບໃຈ ຂອບໃຈ. ໂດຍ ລາຄວາມລົມ ບາຍ.